ໃນປັດຈຸບັນການສະໜອງນ້ຳຊົນລະປະທານໃນລະດູແລ້ງ ສະໜອງນ້ຳໃຫ້ເນື້ອທີ່ການຜະລິດໄດ້ປະມານ12%, ສ່ວນລະດູຝົນໄດ້ປະມານ35%ຂອງເນື້ອທີ່ການຜະລິດກະສິກຳ. ໃນນັ້ນສະໜອງນ້ຳເນື້ອທີ່ການຜະລິດທີ່ໃຊ້ລະບົບຈັກສູບນ້ຳດ້ວຍໄຟຟ້າ ຍັງກວມເອົາເປີເຊັນທີ່ຕ່ຳຫຼາຍ. ການນຳໃຊ້ລະບົບໄຟຟ້າເຂົ້າໃນການສູບນ້ຳຊົນລະປະທານ ສ່ວນໃຫຍ່ແມ່ນຍັງກວມເອົາເຂດລຽບຕາມແມ່ນ້ຳຂອງ ແລະ ແມ່ນ້ຳສາຂາທີ່ມີເງື່ອນໄຂລະບົບໄຟຟ້າ. ແຕ່ໃນເນື້ອທີ່ທີ່ມີທ່າແຮງສາມາດສະໜອງນ້ຳເພື່ອທຳການຜະລິດຂອງປະຊາຊົນ ຍັງກວມເອົາເນື້ອທີ່ຈຳນວນຫຼາຍໃນເຂດຫ່າງໄກສອກຫຼີກ, ບໍ່ມີລະບົບໄຟຟ້າ ແລະ ແຫຼ່ງນ້ຳໜ້າດິນ. ໃນຕອນແລງຂອງວັນທີ 26 ກັນຍາ 2025 ທີ່ໂຮງແຮມແກຣນວຽງຈັນ, ພະແນກແຜນການ ແລະ ການຮ່ວມມື ກົມຊົນລະປະທານ ໄດ້ຈັດກອງປະຊຸມປຶກສາຫາລືທາງໄກ ວິດີໂອຄອນເຟີເຣັນ ກ່ຽວກັບບົດສະເໜີໂຄງການການນຳໃຊ້ພະລັງງານແສງຕາເວັນໃນວຽກງານຊົນລະປະທານ, ພາຍໃຕ້ການເປັນປະທານຮ່ວມຂອງທ່ານປະລິນຍາເອກ ວົງສັກດາ ວົງໄຊ ຫົວໜ້າພະແນກແຜນການ ແລະ ການຮ່ວມມື ກົມຊົນລະປະທານ, ທ່ານນາງ ອາລິສເບດ ຜູ້ຕາງໜ້າສູນການປ່ຽນແປງດິນຟ້າອາກາດ ໂຄເປນເຮເກນ ຂອງອົງການສະຫະປະຊາຊາດເພື່ອສິ່ງແວດລ້ອມ. ນອກຈາກນັ້ນຍັງມີຜູ້ຕາງໜ້າຈາກບັນດາກົມ, ສະຖາບັນທີ່ກ່ຽວຂ້ອງ ແລະ ຕົວແທນຈາກອົງການຈັດຕັ້ງສາກົນ, ຕາງໜ້າຊາວກະສິກອນຈາກບ້ານລາດຄວາຍ ເມືອງໄຊທານີ ແລະ ບ້ານທ່າຊ້າງ ເມືອງປາກງື່ມ ນະຄອນຫຼວງວຽງຈັນ ເຂົ້າຮ່ວມທັງໝົດຈຳນວນ 30 ທ່ານ. ເຊິ່ງຈຸດປະສົງຂອງກອງປະຊຸມເພື່ອແລກປ່ຽນຄຳຄິດຄຳເຫັນຈາກບັນດາອົງການຈັດຕັ້ງພາຍໃນ ແລະ ສາກົນ, ລວມທັງຜູ້ສະໜອງທຶນ ເພື່ອລະດົມແນວຄວາມຄິດໃສ່ບົດສະເໜີໂຄງການສ້າງຄວາມທົນທານຕໍ່ສະພາບດິນຟ້າອາກາດຂອງການຜະລິດກະສິກຳແບບດັ້ງເດີມທີ່ອາໄສນ້ຳຝົນ ຢູ່ໃນເຂດຫ່າງໄກສອກຫຼີກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເພື່ອເຮັດໃຫ້ເນື້ອທີ່ຂອງໂຄງການຄົບຖ້ວນ ແລະ ສົມບູນຕື່ມຂຶ້ນ. ໃນເວລາຕໍ່ມາ, ທ່ານນາງ ແກ້ວດວງໃຈ ນວນພັນທະກຸກ ທີ່ປຶກສາຂອງໂຄງການຈາກສູນການປ່ຽນແປງດິນຟ້າອາກາດປະຈຳໂຄເປນເຮເກນ ທີ່ໄດ້ຂຶ້ນນຳສະເໜີປະຫວັດຄວາມເປັນມາ ແລະ ຈຸດປະສົງຕົ້ນຕໍ ພ້ອມທັງໝາກຜົນທີ່ໄດ້ຮັບໃນຕໍ່ໜ້າຂອງໂຄງການ. ຈາກນັ້ນບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳຄິດຄຳເຫັນໃສ່ເນື້ອໃນຂອງໂຄງການຕື່ມອີກ.